າຍດີເນາະ, ພົບກັບຂ້າພະເຈົ້າ ບິວ ທອງໄມ້ ໂນນຕາໄຊເນາະ. ມື້ນີ້ເຮົາຈະເຂົ້າມາສູ່ລະບົບການຖ່າຍທອດສົດຂອງບໍລິສັດພາສໂກລາວຂອງເຮົາເນາະ, ຖືວ່າເປີດສັກກະລາດໃໝ່ເນາະ ຂອງບໍລິສັດພາສໂກລາວຂອງເຮົາ ທີ່ວ່າບໍ່ເຄີຍເຮັດແບບນີ້ມາກ່ອນວ່າຊັ້ນເນາະ. ຕອນແລກເຮົາກໍເຄີຍຖ່າຍທອດສົດມາກ່ອນແລ້ວເນາະ, ແຕ່ວ່າລະບົບມັນບໍ່ໄດ້ອະລັງການ ບໍ່ໄດ້ໃຫຍ່ແບບນີ້ເນາະ. ແຕ່ວ່າຄັ້ງນີ້ຖືວ່າເປັນການເປີດສັກກະລາດໃໝ່ ທີ່ວ່າບໍລິສັດພາສໂກເຮົາ ລະບົບຖ່າຍທອດຂອງເຮົາມັນຄົບຖ້ວນ ແບບລະບົບແສງສີສຽງຂອງເຮົາຖືວ່າຄົບວົງຈອນເນາະ, ບໍ່ວ່າຈະເປັນແສງ ຄວາມຮຸ່ງຫຍັງຕ່າງໆເນາະ ເຂົ້າມາແມ່ນບໍ່ມີດຳເລີຍ, ຄົນຂາວກັບຄົນດຳກໍເປັນຄົນຂາວ. ມື້ນີ້ເຮົາກໍມີຫົວຂໍ້ເນາະ ທີ່ວ່າເຮົາຈະເຂົ້າມາສຳພາດຄະນະກຳມະການເຮົາເນາະ ທີ່ວ່າເພິ່ນໄດ້ເຂົ້າມາຮຽນທີ່ຈະຍົກລະດັບ ເພື່ອກ້າວຂຶ້ນມາເປັນຄະນະບໍລິຫານວິຊາການ ການລົງພື້ນທີ່ຮ່ວມກັບພາກລັດແຕ່ລະເມືອງ ແຕ່ລະເມືອງເນາະ, ແລ້ວກໍສຳພາດຄວາມຮູ້ສຶກຂອງເພິ່ນເນາະ ກ່ອນເພິ່ນຈະເຂົ້າມາຢູ່ບໍລິສັດນີ້ ເພິ່ນເຂົ້າມາຍ້ອນຫຍັງເນາະ, ແລ້ວກໍຜູ້ໃດເປັນຜູ້ແນະນຳເພິ່ນ, ແລ້ວກໍມາຖາມຄວາມຮູ້ສຶກຂອງເພິ່ນວ່າ ພາຍໃນອະນາຄົດໄປເນາະ ຫຼັງຈາກຄວາມຮູ້ສຶກຂອງເພິ່ນທີ່ວ່າໄດ້ຮ່ວມຮຽນນຳທ່ານປະທານສອງມື້ ຄວາມຮູ້ສຶກຂອງເພິ່ນເປັນແນວໃດເນາະ, ເຮົາຈະມາສຳພາດເພິ່ນນຳກັນເນາະ. ສະບາຍດີ. ເຈົ້າ ສະບາຍດີ. ແນະນຳຕົວເອງແດ່ເນາະ. ເຈົ້າ ສະບາຍດີ. ສະບາຍດີທ່ານຜູ້ຊົມ. ຂ້າພະເຈົ້າຊື່ ສຸນໄທ ພົມຂາວ ມາຈາກບ້ານຫຼັກ 40 ເມືອງປະທຸມພອນເນາະ ແລະກະຖືວ່າມີໂອກາດດີທີ່ຂ້າພະເຈົ້າໄດ້ມາຮ່ວມນຳບໍລິສັດພາສໂກລາວທີ່ນະຄອນປາກເຊ. ຈັ່ງຊັ້ນແຫຼະ ຜ່ານມາຂ້າພະເຈົ້າກະໄດ້ຮັບການແນະນຳໃຫ້ຮູ້ຈັກກັບບໍລິສັດ ແລະຂ້າພະເຈົ້າໄດ້ເຂົ້າມາສຶກສາອົບຮົມຢູ່ນຳບໍລິສັດ ໂດຍສະເພາະເລີ່ມຕົ້ນທີ່ສຸດກໍແມ່ນມາສັງເກດການ ມາເບິ່ງວ່າເພິ່ນໄດ້ທຳການໂຄສະນາກ່ຽວກັບການນຳໃຊ້ຜະລິດຕະພັນກ່ຽວກັບການກະສິກຳ ໂດຍສະເພາະແມ່ນປຸຍເກົ້າກະເສດນາໂນ. ກ່ອນພໍ່ຈະເຂົ້າມານີ້ ຜູ້ໃດເປັນຜູ້ແນະນຳໃຫ້ຮູ້ຈັກກັບບໍລິສັດພາສໂກລາວ? ເຈົ້າ ອັນນັ້ນກໍສະແດງຄວາມຊົມເຊີຍ ແລະ ຂໍຂອບໃຈນຳທ່ານນາງ ສີສະຫວັນເນາະ ເຊິ່ງໄດ້ແນະນຳເຮົາເຂົ້າມາຫາບໍລິສັດນີ້ເນາະ. ເຈົ້າ ແຕ່ກະຈາກນັ້ນຂ້າພະເຈົ້າກະໄດ້ເຂົ້າມາຮ່ວມ ແລະກະເຂົ້າມາຕິດຕາມ ແລະກະໄດ້ນຳພາເພື່ອນຮ່ວມງານທີ່ຮູ້ຈັກກັນໄດ້ເຂົ້າມາບໍລິສັດເນາະ. ຈັ່ງຊັ້ນໄດ້ເຮັດໃຫ້ເບື້ອງໜຶ່ງ ຫຼາຍຄົນໄດ້ນຳເອົາສິນຄ້າ ໂດຍສະເພາະແມ່ນປຸຍເກົ້າກະເສດນາໂນ ລົງສູ່ການຜະລິດ. ຈາກນັ້ນກໍຍັງມີສະໝຸນໄພອັນດີໆ ໂດຍສະເພາະແມ່ນສະໝຸນໄພຮັກສາດວງຕາ ແລະກໍຮັກສາສຸຂະພາບເນາະ. ໂຕນີ້ຂ້າພະເຈົ້າກໍໄດ້ນຳໃຊ້. ຖືວ່າເຮົາໄດ້ລອງໃຊ້ກ່ອນເນາະ. ເຈົ້າ ເຈົ້າ ໄດ້ລອງໃຊ້ຜະລິດຕະພັນກ່ອນ ກ່ອນຈະໄດ້ເຂົ້າມາເປັນສະມາຊິກ ເຈົ້າ ຈົນກ້າວຂຶ້ນມາເປັນຄະນະກຳມະການບໍລິຫານປະຈຳບໍລິສັດເຮົາ. ແມ່ນ ໂດຍສະເພາະແມ່ນຜະລິດຕະພັນກ່ຽວກັບຮັກສາສຸຂະພາບນີ້ ຂ້າພະເຈົ້າກໍເປັນຕົວຈິງຫັ້ນແຫຼະ ໂດຍສະເພາະແມ່ນເນາະ ຄົນອາຍຸແກ່ແດ່ເນາະ ກະສຸຂະພາບກໍອ່ອນເພຍຫຼາຍຢ່າງ ແຕ່ດຽວນີ້ກະຖືວ່າມີຄວາມເຂັ້ມແຂງແລ້ວເນາະ. ຄັນເວົ້າເລື່ອງທຳການຜະລິດກະຜະລິດ ເຮັດຕົວຈິງ ແລະກະສະໝຸນໄພເຮົາກະໄດ້ຊົມໃຊ້ ອັນນີ້ກະດີໃຈນຳສິນຄ້າຂອງບໍລິສັດເພິ່ນດີແທ້ເນາະ ແລະກະມີຕອບໂຈດໄດ້ຄັກກ່ຽວກັບສິນຄ້າການກະເສດເນາະ. ພໍ່ ຫຼັງຈາກທີ່ວ່າພໍ່ໄດ້ເຂົ້າມາເປັນຄະນະກຳມະການ ແລ້ວກໍຈົນໄດ້ກ້າວຂຶ້ນມາຮຽນ ຂຶ້ນມາຊິກ້າວຂຶ້ນມາເປັນຜູ້ບໍລິຫານ ພໍ່ມີຄວາມຮູ້ສຶກແນວໃດ? ເຈົ້າ ໄດ້ຮຽນພາຍໃນ 2 ວັນທີ່ວ່າເຮົາຮຽນຮ່ວມກັນມາ. ເຈົ້າ ກໍດີໃຈເນາະ ທາງບໍລິສັດເພິ່ນກໍເອົາໃຈໃສ່ ແລະກະໃນການໃຫ້ຄວາມຮູ້ວ່າຊັ້ນຊະ ໃຫ້ຄວາມຮູ້ກ່ຽວກັບດ້ານສິນຄ້າກໍດີ ແລະໃຫ້ຄວາມຮູ້ທາງດ້ານທຸລະກິດກໍດີ. ຈັ່ງຊັ້ນແຫຼະ ໂດຍສະເພາະແມ່ນການຮຽນຮູ້ການເຂົ້າໃຈຄັ້ງນີ້ ໄດ້ເຮັດໃຫ້ເຮົາມີຄວາມພາກພູມໃຈຫຼາຍ ທີ່ຈະໄດ້ເດີນຕາມບໍລິສັດ ແລະກະເຮັດຕາມລະບົບຂອງບໍລິສັດເນາະ ໂດຍສະເພາະແມ່ນຕາມລະບົບ 3S 1P ຄືວ່າລະບົບP125 ເນາະ. ໂດຍ ແລ້ວຫຼັງຈາກພໍ່ໄດ້ຮຽນໄປແລ້ວເນາະ ພໍ່ຈະວາງແຜນແນວໃດໃນອະນາຄົດເນາະ? ພໍ່ພ້ອມທີ່ຈະເຕີບໂຕກັບບໍລິສັດເຮົາໄປໄດ້ສ່ຳໃດ? ແລະ ຄວາມຕັ້ງໃຈເນາະ ຄວາມຕັ້ງໃຈກະຖືວ່າກະຍັງມີສູງ ເນື່ອງຈາກວ່າອັນໜຶ່ງກະຖືວ່າເຮົາກະເປັນຜູ້ໜຶ່ງທີ່ບໍ່ມີກິດຈະກຳສຳລັບສ່ວນຕົວເນາະ ກະຖືວ່າຈະໄດ້ທຸ່ມເທໃສ່ກັບບໍລິສັດ ຈະໄດ້ເດີນຕາມແນວທາງຂອງບໍລິສັດ ໂດຍສະເພາະແມ່ນສ້າງຂະບວນການໃຫ້ມີວຽກ ມີ ວຽກເຮັດງານທຳ ວຽກເຮັດງານທຳຕື່ມ ໂດຍສະເພາະແມ່ນວ່າຈະໄດ້ລົງເປີດຕະຫຼາດກ່ຽວແກ່ກັບສິນຄ້າຂອງບໍລິສັດ ກໍຄືເປີດຕະຫຼາດ ໂດຍສະເພາະແມ່ນການເຮັດ OPP ສັນຈອນຢູ່ເມືອງເນາະ. ຫຼັງຈາກທີ່ວ່າເຮົາລົງເປີດກັບພາກລັດໄປແລ້ວເນາະ ເຮົາຈະມີການຕັດ ອັນນັ້ນ ການຕິດຕາມອີກເປັນເທື່ອໜຶ່ງເນາະ. ຈັ່ງຊັ້ນແຫຼະ ຜ່ານມາເນາະ ພວກເຮົາກໍໄດ້ເຮັດແລ້ວ ແຕ່ຢ່າງວ່າຍັງບໍ່ທັນໄດ້ມີບົດຮຽນຫຼາຍ. ທີນີ້ຈາກການມາຮຽນເປັນຄະນະບໍລິຫານນີ້ ກໍເຫັນໜ້າທີ່ຫຼັກໆ ແລະ ກໍເປັນການທີ່ເສີມແຕ່ງຈາກບົດຮຽນທີ່ຕົວຈິງທີ່ເຮົາເຮັດຜ່ານມາ ທີ່ວ່າພວກເຮົາກໍກຽມພ້ອມທີ່ຈະລົງເປີດ ສ້າງ ຫຼືວ່າປັ້ນເນາະ. ຫຼັງຈາກເປີດ OPP S1 ແລ້ວກໍຈະເປີດ S2 ແລ້ວກໍສ້າງ S3 ຕໍ່ໆໄປເນາະ. ຂອບໃຈ. ນັ້ນກໍຄືຄວາມຮູ້ສຶກຂອງເພິ່ນເນາະ ຫຼັງຈາກທີ່ວ່າເພິ່ນໄດ້ຮ່ວມຮຽນເນາະ ຄອສ 2 ມື້ເນາະ ທີ່ທາງທ່ານປະທານເພິ່ນໃຫ້ຄວາມຮູ້ເນາະ ຈາກທີ່ວ່າເປັນຄະນະກຳມະການ ແລ້ວກໍມາຮຽນເພື່ອຍົກລະດັບຂຶ້ນເປັນຄະນະບໍລິຫານຂອງບໍລິສັດເຮົາ ເພື່ອເຊື່ອມຕໍ່ແຜນງານໃນການເປີດຕະຫຼາດ S1 ຮ່ວມກັບພາກລັດເນາະ. ນັ້ນຄືຄວາມຮູ້ສຶກຂອງເພິ່ນເນາະ. ເຮົາມາຖາມແຂກຮັບເຊີນທ່ານຕໍ່ໄປເດ້ເນາະ. ສະບາຍດີເຈົ້າ. ສະບາຍດີເຈົ້າ. ຂໍທັກທາຍຕົວເອງເດ້ເນາະ. ເນາະ ຄືຂ້າພະເຈົ້າເນາະ ກໍມາຈາກເມືອງປາກຊ່ອງເນາະ ຢູ່ບ້ານສົມສະໜຸກເນາະ. ຂ້າພະເຈົ້າກໍຊື່ສົມບູນ ເຫງົາສາລີເນາະ. ຈຸດເລີ່ມຕົ້ນທີ່ວ່າເຂົ້າມາຮ່ວມໃນບໍລິສັດຟາສໂກລາວເຮົານີ້ເນາະ ກະມີຜູ້ຊັກຊວນເນາະ ກະຄືຕົວຈິງເນາະ ຄືຜູ້ຊັກຊວນເຮົາກະ ເພິ່ນກະລົງພື້ນທີ່ຂອງບ້ານແຫຼະວ່າຊັ້ນຊະເນາະ. ໂດຍ. ກະຄືຂ້າພະເຈົ້າເອງກະເປັນຄົນປູກກາເຟເນາະ ນຳໃຊ້ປຸຍວ່າຊັ້ນຊະເນາະ. ເປັນຄົນທີ່ວ່າເຮັດກັບສວນໂດຍກົງ. ແມ່ນໆ ຂ້າພະເຈົ້າກໍເປັນຄົນທີ່ວ່ານຳໃຊ້ຝຸ່ນ ເຊັ່ນຕົວຢ່າງກໍຄືປຸຍເປັນຫຼັກເນາະ ກໍຄືພາກບໍລິສັດເພິ່ນລົງໄປ ກໍເພິ່ນກໍມີໃຫ້ປຸຍແບບໄປທົດລອງໃຊ້ເນາະ. ໂດຍ. ກໍຄືເຮົາເອງເປັນຜູ້ເຮັດສວນກາເຟ ກໍເລີຍເອົາໄປໃຊ້ເບິ່ງຫັ້ນນະເນາະ. ໂດຍ. ໄປໃຊ້ກໍຄືວ່າເຫັນຜົນແຫຼະເນາະ ເຫັນຜົນຕົວຈິງ ກໍຈຶ່ງວ່າຜູ້ຊັກຊວນມາ ເຮົາກໍໄດ້ເຂົ້າມາຮ່ວມເນາະ ມາຮ່ວມກັບບໍລິສັດ. ໂດຍ. ມາຮ່ວມກໍມີການແນະນຳແນວນັ້ນແນວນີ້ຂອງເພິ່ນແຫຼະເນາະ. ໂດຍ. ວ່າມາຮຽນແນວນັ້ນແນວນີ້ ນະໂຍບາຍຂອງບໍລິສັດນະ ກໍຄືເຮົາກໍໄດ້ມາຮຽນຕົວຈິງເນາະ. ຄືຫຼັກໆກໍແມ່ນວ່າ ໂຕເພິ່ນຊັກຊວນມານີ້ກໍຄືທ່ານອັນນັ້ນ ວຽງໄຊ ພົມມະໂຄດເນາະ ຂອງບໍລິສັດຟາສໂກລາວເຮົານີ້ນະ ຊວນມາ ກ່ອນຈະໄດ້ມານະ. ກໍຄືເຮົາ ຫຼັງຈາກເຮົາເຂົ້າມາແລ້ວ ເຮົາມີຄວາມຮູ້ສຶກແນວໃດ? ໂອ້ ກໍມີຄວາມຮູ້ສຶກພາກພູມໃຈເນາະ ພາກພູມໃຈຫຼາຍທີ່ວ່າ ຄືບໍລິສັດເພິ່ນກ່າວມາວ່າ ນະໂຍບາຍຂອງບໍລິສັດນະ ເພິ່ນກໍພາເຮັດພາທຳ ຄືຕົວຈິງເຮົາກໍໄດ້ເຂົ້າມາຮຽນເນາະ ໃນນະໂຍບາຍຂອງບໍລິສັດເພິ່ນ ກໍຈົບອີ່ຫຍັງ ເພິ່ນວ່າອີ່ຫຍັງ ຄອສ BTC ຈົບຄອສ BTC STP ເນາະ. ແມ່ນໆ ກໍ ຈົນໄດ້ກ້າວຂຶ້ນມາເປັນຄະນະກຳມະການເນາະ ເພິ່ນກໍໄດ້ຕັດ ແມ່ນ ບໍລິສັດເພິ່ນກໍໄດ້ຕັດສູດຟຣີເນາະ ຄືສູດກຳມະການເນາະ. ໂດຍ. ຄືຂັ້ນຕອນດຽວນີ້ເຮົາກໍຮຽນຮູ້ມາຫຼາຍ ເຮົາກໍຮູ້ເນາະ ຮູ້ເລື່ອງລາວທີ່ວ່າຂອງບໍລິສັດ. ດຽວນີ້ເຮົາກຳລັງເຂົ້າສູ່ຮຽນເຂົ້າສູ່ເລີ່ມຕົ້ນເນາະ ຍົກລະດັບຂຶ້ນເປັນຄະນະບໍລິຫານເນາະ. ໂດຍ. ແລ້ວເຮົາຈະມາຖາມຄວາມຮູ້ສຶກເນາະ ຫຼັງຈາກທີ່ວ່າເຮົາໄດ້ຮຽນຮ່ວມກັນເນາະ ຄອສທີ່ວ່າທາງທ່ານປະທານເພິ່ນສອນໃຫ້ 2 ວັນ ຄອສກ່ຽວກັບຍົກລະດັບຜູ້ເປັນ ຈາກຄະນະກຳມະການບໍລິຫານຂຶ້ນມາເປັນຄະນະບໍລິຫານຂອງບໍລິສັດເຮົາ ຫຼັງຈາກເຮົາຮຽນຈົບໄປແລ້ວ 2 ມື້ເນາະ ອ້າຍມີຄວາມຮູ້ສຶກເປັນແນວໃດ? ເນາະ ກໍມີຄວາມຮູ້ສຶກພາກພູມໃຈເນາະ ຄືປະທານບໍລິສັດເພິ່ນເນາະ ໄດ້ສຶກສາເນາະ ສຶກສອນ ຄືວ່າວຽກງານກ່ຽວແກ່ກັບຄະນະບໍລິຫານເນາະ ທີ່ເຮົາຮຽນເນາະ ກໍມີຄວາມເຂົ້າໃຈ ເຮົາກໍມີຄວາມເຂົ້າໃຈທີ່ວ່າເພິ່ນໄດ້ສອນນະ ກໍຄືເພິ່ນໄດ້ສອນທີ່ວ່າວຽກງານທີ່ເຮົາຈະເຮັດຈະທຳກັບບໍລິສັດນະ ນະໂຍບາຍຂອງບໍລິສັດ ກໍຄືຂ້າພະເຈົ້າເອງເນາະ ກໍມຸ່ງຫວັງທີ່ວ່າຈະເຮັດຕາມເພິ່ນເນາະ ທີ່ວ່າເພິ່ນສອນຫັ້ນນະ ເຮົາກໍຊິຕັ້ງໃຈ ຫຼືວ່າຮ່ວມກັບບໍລິສັດຕໍ່ໄປເນາະ. ແລະ ຫຼັງຈາກເຮົາຮຽນຈົບໄປແລ້ວ 2 ມື້ເນາະ ທີ່ວ່າເຮົາຮ່ວມກັນຮຽນຜ່ານມາ ທີ່ວ່າທາງທ່ານປະທານເພິ່ນສອນ 2 ມື້ຜ່ານມາ ອ້າຍຈະມີແຜນແນວໃດໃນການດຳເນີນທຸລະກິດຂອງເຮົາ ໃຫ້ມັນມີຄວາມສອດຄ່ອງກັບບໍລິສັດເຮົາ ໃນແຜນຕໍ່ໜ້າຂອງອ້າຍທີ່ວ່າຈະເຮັດຮ່ວມກັບບໍລິສັດ ແລ້ວກໍຄວາມກ້າວໜ້າຂອງເຮົາ ຈະເຮັດແນວໃດໃຫ້ມັນມີຜົນສຳເລັດເປັນ ເນາະ ຄືຂ້າພະເຈົ້າເອງກໍມີຄວາມມຸ່ງຫວັງເນາະ ກໍຄືວ່າເຂົ້າໃຈ ແລ້ວກໍຊິເລີ່ມວ່າຊັ້ນຊະ ທີ່ວ່າລົງພື້ນທີ່ເນາະ ກ່ຽວແກ່ກັບວຽກງານຂອງບໍລິສັດເຮົາຫັ້ນນະ ເຮົາກໍຊິສ້າງແບບວ່າຂະຫຍາຍຜົນຫັ້ນນະ ກ່ຽວແກ່ກັບສະມາຊິກທີ່ວ່າຈະເຂົ້າມາເປັນລູກທີມເຮົາ ມາຮ່ວມງານກັບເຮົາຫັ້ນນະ ສ້າງລາຍໄດ້ວ່າຊັ້ນຊະ ບໍ່ວ່າແຕ່ສະມາຊິກ ເຮົາເອງ ຕົວເຮົາເອງເນາະ ໃຫ້ມີລາຍໄດ້ທັງສອງຝ່າຍວ່າຊັ້ນຊະ ກໍມີຄວາມພາກພູມໃຈເນາະ ແລ້ວກໍກ່າວຄຳວ່າສະບາຍດີເນາະ. ຂໍຂອບໃຈທາງແຂກຮັບເຊີນເພິ່ນເນາະ ແລ້ວເຮົາກໍຈະມາຖາມແຂກຮັບເຊີນທ່ານຕໍ່ໄປເດ້ເນາະ ມາຖາມຄວາມຮູ້ສຶກຂອງເພິ່ນ ທີ່ວ່າເພິ່ນໄດ້ຮຽນຜ່ານມາ 2 ວັນເນາະ ວ່າເພິ່ນມີຄວາມຮູ້ສຶກແນວໃດເນາະ. ກ່າວທັກທາຍສະບາຍດີເດີ. ສະບາຍດີເນາະ ສະບາຍດີທ່ານຜູ້ຊົມເນາະ. ຂ້າພະເຈົ້າຊື່ຍອດຊາຍ ພິມມະສານເນາະ ມາຈາກບ້ານຄົດໃຫຍ່ ເມືອງປາກຊ່ອງ ແຂວງຈຳປາສັກເນາະ. ອາຊີບຫຼັກແມ່ນເຮັດສວນເນາະ ເພາະວ່າມັນກະ ຄັນມາເວົ້າເລື່ອງອາຊີບເຮົາກັບການນຳໃຊ້ຝຸ່ນປຸຍ ມັນກະອັນດຽວກັນເນາະ ເຂົ້າໃນອັນດຽວກັນ ເຮົາເຮັດສວນຢູ່ແລ້ວເນາະ. ແມ່ນ ຈັ່ງຊັ້ນ ຈັ່ງວ່າຂ້າພະເຈົ້າໄດ້ເຂົ້າມາຢູ່ໃນບໍລິສັດພາສໂກນີ້ເນາະ ຈາກການແນະນຳຂອງທ່ານວຽງໄຊ ພູມມະກຸນເນາະ ຈັ່ງວ່າໄດ້ເຂົ້າມາທຳອິດກະເຮົາຕ້ອງໄດ້ຮຽນຮູ້ເນາະ ຮຽນຮູ້ກ່ຽວແກ່ກັບການນຳໃຊ້ປຸຍກ່ອນເນາະ ເຮົາກໍເອົາໄປນຳໃຊ້ ໃຊ້ໃນສວນເຮົາຫັ້ນແຫຼະເນາະ. ແຕ່ກີ້ເຮົາບໍ່ທັນໄດ້ເຂົ້າ ເຮົາກໍໃຊ້ຄືກັນ ແຕ່ໃຊ້ແບບປະຖົມປະຖານໄປຫັ້ນນະ ໃຊ້ແບບບໍ່ຮູ້ຫຼັກວິຊາການເນາະ. ແມ່ນ ຈັ່ງວ່າໄດ້ເຂົ້າມາ ໃຊ້ແບບຄວາມຄຸ້ນເຄີຍ. ແມ່ນ ໄດ້ເຂົ້າມາບໍລິສັດ ຈັ່ງວ່າເຮົາໄດ້ຮຽນຮູ້ ຄັນຮຽນຮູ້ແບບນີ້ແຫຼະ ມັນກະເນາະ ມັນກະເຫັນວ່າຜົນປະໂຫຍດມັນມີຫຼາຍນະ ບໍ່ວ່າທາງດ້ານຊິເອົາປຸຍມາໃສ່ສວນ ຫຼືວ່າເຮັດທຸລະກິດຂາຍປຸຍກັບບໍລິສັດນະ ແຕ່ວ່າເຮົາເລີຍເລືອກມາທາງນີ້ເນາະ ເລືອກມາຮຽນຮູ້ກ່ຽວແກ່ກັບປຸຍ ແລ້ວກະລະບົບຂອງບໍລິສັດເນາະ ຈັ່ງວ່າເຂົ້າມາຮຽນຮູ້ ແລ້ວກະເອົາໄປເປັນທຸລະກິດໃນຄອບຄົວຕື່ມເນາະ. ຫຼັງຈາກເຮົາເຂົ້າມາແລ້ວ ຈົນໄດ້ຜ່ານການຮຽນຄອດ BTC STP ເຮົາຈົນໄດ້ເລື່ອນຂຶ້ນມາເປັນຄະນະກຳມະການບໍລິຫານບໍລິສັດ ອ້າຍມີຄວາມຮູ້ສຶກແນວໃດເນາະ ກ່ຽວແກ່ກັບການບໍລິຫານຂອງບໍລິສັດເຮົາ ຄືທ່ານປະທານການບໍລິຫານຂອງເພິ່ນ ແລ້ວກະແຜນການຕະຫຼາດເພິ່ນ ອ້າຍມີຄວາມຮູ້ສຶກແນວໃດ? ເນາະ ໂຕນີ້ນີ້ກະເວົ້າແຈ້ງເນາະ ເຮົາກະຮູ້ສຶກດີໃຈເນາະ ແຕ່ທຳອິດຫັ້ນກະບໍ່ທັນຮູ້ສຶກໃດ໋ ທຳອິດ ເພາະວ່າຫຼາຍບໍລິສັດເນາະທີ່ໄປສະເໜີເນາະ ເພາະວ່າເຮົາກະເປັນນາຍບ້ານເນາະ ເລື່ອງເອົາປຸຍມາລົງ ຫຼືວ່າມາຂາຍມາຫຍັງຫັ້ນນະ ທຳອິດເວົ້າແຈ້ງໆ ເພາະວ່າໃນເຂດປາກຊ່ອງມັນບໍ່ອຶດເນາະ ບໍລິສັດລົງຂາຍປຸຍ ຈັ່ງວ່າຄືເຫັນບໍລິສັດພາສໂກມານີ້ ທຳອິດກໍບໍ່ທັນເຊື່ອ ບໍ່ທັນເຊື່ອຕົວປຸຍໃດ໋ ບາດເຮົາລະເຫັນຕົວປຸຍວ່າ ເອີ ມັນໃຊ້ງາມອີ່ຫຼີຫັ້ນນະ ແລ້ວກະງາມເຫິງ ກໍຄືເພິ່ນໂຄສະນາມາ ເຮົາກະສົນໃຈເດ້ ສົນໃຈແລ້ວເຮົາກະໄປນຳໃຊ້ ນຳໃຊ້ຕໍ່ ເມື່ອເຮົາໄດ້ນຳໃຊ້ ໄດ້ຮັບຜົນປະໂຫຍດຈາກຕົວປຸຍແລ້ວ ກະເພິ່ນກໍມາແນະນຳເລື່ອງເປັນຕົວແທນຂອງບໍລິສັດ ຈຶ່ງເຂົ້າມາໃນລະບົບ ມາຮຽນຮູ້ກ່ຽວແກ່ກັບລະບົບຂອງບໍລິສັດເນາະ ແລະກໍເຫັນວ່າບໍລິສັດໝັ້ນຄົງ ແລະຈັ່ງສະໝັກເຂົ້າ ແລະກໍຮຽນຈົນຈົບຄອດເພິ່ນທຸກຄອດເນາະ ຈົນໄດ້ກ້າວມາເປັນຄະນະກຳມະການບໍລິຫານຂອງບໍລິສັດ. ແລ້ວ ແມ່ນແຫຼະ ບັດນີ້ກໍຈັ່ງມາຕໍ່ອີກໃນ 2 ວັນ ຮຽນເປັນຜູ້ບໍລິຫານເນາະ ຈັ່ງວ່າເຮົາຈັ່ງເຂົ້າມາຮຽນເລີຍ ເພື່ອຈະໃຫ້ໄດ້ຄວາມຮູ້ ແລະກະໄດ້ວິຊາຊີບຕິດໂຕໄປນຳເນາະ ຈາກບໍລິສັດນີ້ນະ. ຫຼັງຈາກທີ່ວ່າເຮົາໄດ້ຮຽນຜ່ານມາເນາະ ໄດ້ຮຽນ ໄດ້ໃຊ້ຊີວິດຮ່ວມກັນເນາະ ການຮຽນ 2 ວັນເຮົາຜ່ານມານີ້ ອ້າຍມີຄວາມຮູ້ສຶກຫຍັງແດ່ເນາະ? ຄວາມຮູ້ສຶກທີ່ຮຽນມາ 2 ວັນນີ້ເນາະ ຖືວ່າເຮົາຮຽນກໍເປັນການຮຽນເອົາທິດສະດີເນາະ ຊ່ວງນີ້ເນາະ. ໂດຍ ສ່ວນໃນ 2 ວັນທິດສະດີ ແຕ່ວ່າຕົວຈິງເຮົາກໍເຄີຍໄດ້ຜ່ານມາແລ້ວເນາະ. ໂດຍ ແຕ່ວ່າເຮົາຍັງບໍ່ທັນເຂົ້າໃຈຈະແຈ້ງ ລະວ່າ ໂດຍ ທິດສະດີຕົວຈິງມັນຍັງຄາບ່ອນໃດບ່ອນໃດ ເພາະວ່າເຮົາເຮັດກໍບໍ່ທັນໄດ້ຮ້ອຍນະ. ແຕ່ວ່າມື້ນີ້ 2 ວັນເຮົາແຫຼະມາຮຽນ ກໍຖືວ່າມັນເລີ່ມເປີດແຈ້ງອອກໄດ໋. ແຕ່ກີ້ເຮົາເຄີຍຂັດໆໆ ບ່ອນໃດບ່ອນໜຶ່ງຫັ້ນນະ ເລີ່ມເປີດອອກ ເປີດອອກ ຈັ່ງວ່າຊິລົງຕົວຈິງນຳອາຈານອີກເນາະ. ລົງຕົວຈິງ ມັນເປັນແບບຄ້າຍໆວ່າລົດນ້ຳມັນລົດ ລົດນ້ຳມັນເບິດເນາະ. ມັນຍັງບໍ່ທັນແຕກຫັ້ນນະ ອອກຈາກ ມັນຍັງຂັດໆ ຈັ່ງວ່າມາ 2 ວັນນີ້ຖືວ່າຄຸ້ມຄ່າສູງເນາະ. ໜຶ່ງໄດ້ບົດຮຽນ ສອງໄດ້ປະສົບການຈາກການເຮົາເຮັດຜ່ານໆມາ. ເຮົາວ່າເຮົາຮຽນຈົບແທ້ໆ ຍັງຫຼາຍແນວທີ່ເຮົາຈະໄດ້ຮຽນຮູ້ນຳບໍລິສັດ ທີ່ຈະໃຫ້ກາຣັນຕີວ່າເຮົານີ້ຈົບຮ້ອຍອີ່ຫຼີຫັ້ນນະ ຄືວ່າໄດ້ວິຊາຊີບໄປພັດທະນາເຮົາເອງ ແລ້ວກະໃນຄອບຄົວເຮົາເນາະ ກະດີເນາະ ແລ້ວກະດີຫຼາຍທີ່ວ່າໄດ້ມີໂອກາດຖືກອາຈານເພິ່ນເລືອກຂຶ້ນມາເປັນຄະນະບໍລິຫານອີກເນາະ. ລະຫຼັງຈາກເຮົາຮຽນຈົບໄປ 2 ວັນນີ້ເນາະ ອ້າຍມີທິດທາງແນວໃດເນາະ ທີ່ຈະພັດທະນາຕົວເອງ ແລ້ວກະພັດທະນາສາຍງານຂອງເຮົາ ແລ້ວກະພັດທະນາທີມງານ ວາງແຜນການລົງພື້ນທີ່ແນວໃດເນາະ ແລ້ວກະແຜນການການຈະເລີນເຕີບໂຕຂອງເຮົາເອງ ຂອງສາຍງານເຮົາເອງ ເຮົາມີແຜນແນວໃດຮ່ວມກັບບໍລິສັດ? ແຜນເຮົາຮຽນໄປນີ້ ເຮົາບໍ່ຮຽນຖິ້ມ ເສຍສະຫຼະ ຕ້ອງໄດ້ມີແຜນ ຈົບຈາກນັ້ນເຮົາຕ້ອງໄດ້ລົງພື້ນທີ່ ເຂດທີ່ເຮົາຄຸ້ມຄອງ ຫຼືວ່າເຂດທີ່ເຮົາວ່າຈະໄດ້ຫັ້ນນະ ຕ້ອງໄດ້ຈັດກັນລົງພື້ນທີ່ຕິດຕາມກັບອັນນັ້ນ ສະມາຊິກເກົ່າໆ ເຮົາຈະໄດ້ໄປເກັບລິບເອົາມາຄືນເນາະ ແລ້ວກະລົງໃໝ່ເລີຍ ຕິດຕາມ ເພາະວ່າເຮົາໝັ້ນໃຈແລ້ວວ່າມັນບໍ່ຜິດພາດດອກ ຮຽນມານີ້ມັນຕ້ອງໄດ້ຮັບຜົນດີເນາະ ກ່ຽວແກ່ກັບເຂົ້າມາພາສໂກລາວເຮົານີ້ເນາະ. ໝາຍຄວາມວ່າເຮົາຈະລົງຕິດຕາມລູກຄ້າແຕ່ລະບ້ານ ແຕ່ລະບ້ານທີ່ວ່າເຮົາລົງເປີດຮ່ວມກັບພາກລັດເນາະ ເພື່ອໃຫ້ລູກຄ້າຂອງເຮົານະ ໃຫ້ມັນແໜ້ນຂຶ້ນກວ່າເກົ່າ ແລ້ວກະຈະມາຈັດງານ OPP ຢູ່ສະໂມສອນ. ແມ່ນ ຢູ່ສະໂມສອນເມືອງອີກເທື່ອໜຶ່ງເນາະ ໃນນາມເພັດປາກຊ່ອງເນາະ. ນັ້ນຄືເປົ້າໝາຍຂອງເຮົາທີ່ຈະເຮັດ ແມ່ນ ຮ່ວມກັບບໍລິສັດ. ຕ້ອງໄດ້ ຂ້າພະເຈົ້າວ່າຕ້ອງໄດ້ ແລ້ວກະເນາະ ເຮັດໃຫ້ມັນມີຄວາມເຕີບໂຕຂຶ້ນສ່ຳໃດ? ກວ່າເກົ່າ ກວ່າເກົ່າ ຖືວ່າເຂດປາກຊ່ອງນີ້ ເຮົາຈະຍຶດພື້ນທີ່ໃຫ້ມັນໄດ້ເບິດດອກ ເຮົາຕ້ອງນຳໃຊ້ປຸ໋ຍເຮົາໂລດ ຂ້ອຍໝັ້ນໃຈຈັ່ງຊັ້ນ ເພາະວ່າເຮົາເອງເປັນຜູ້ລົງທຶນ ລົງເຮັດເອງນະ ຈາກທີ່ວ່າຮູ້ຈັກຢູ່ແລ້ວ ແມ່ນ ໃຫ້ເຂົາຮູ້ຈັກເພີ່ມຂຶ້ນ ແລ້ວກະເປັນລູກຄ້າປະຈຳ ຂອງບໍລິສັດ ຂອງປຸ໋ຍເຮົາໂລດ. ແມ່ນແຫຼະ ຄືເຮົາຕ້ອງນຳໃຊ້ປຸ໋ຍເຮົາເບິດ ເພາະວ່າຂ້ອຍເອງເປັນຜູ້ທົດລອງເອງນະ ໃນໂຕປຸ໋ຍຫັ້ນນະ. ຜູ້ທີ່ບໍ່ທັນໃຊ້ແມ່ນຜູ້ທີ່ບໍ່ທັນເຂົ້າໃຈ ແລະກະບໍ່ບັງຄັບເຂົາ ຄ່ອຍເປັນຄ່ອຍໄປ ຕາມສະເຕັບ ຄິດວ່າຈັ່ງຊັ້ນນະ ໃນການຊິເຮັດ ສຳລັບຂ້ອຍເຮັດລະບົບຂອງຂ້ອຍຫັ້ນນະ ຈະໃຫ້ເຂົາເຫັນຕົວຈິງກ່ອນ ຈັ່ງບໍ່ດຶງເຂົາເຂົ້າມາ ເຫັນຕົວຈິງຈາກການນຳໃຊ້ວ່າ ມັນໄດ້ຮັບຜົນໄລຍະເຮົາຕິດຕາມເອງ ເພາະວ່າເຂດເຮົານີ້ ການນຳໃຊ້ປຸ໋ຍນີ້ ຈຸດໜັກໝູ່ບໍ່ເອົາໄປນຳໃຊ້ ແລະສະຫຼຸບໄປເອງກ່ອນ ໃຊ້ໄປ ໂຍນຫວ່ານໄປວ່າເຮົາໄດ້ໃຊ້ປຸ໋ຍແລ້ວກະຈົບ. ມັນເປັນນຳ ມັນຍາກນຳຄຳທີ່ເຂົາວ່າ ຍ້ອນວ່າເຂົາວ່ານີ້ເນາະ. ແມ່ນ ເຮົາເອົາຕົວຈິງໄປວັດກັບເຂົາ ເພາະວ່າເຮົາໄດ້ນຳໃຊ້ ເຮົາໄດ້ເຫັນເນາະ ຈັ່ງວ່າເຮົາຕ້ອງໝັ້ນໃຈ ເຂດປາກຊ່ອງເຮົາຕ້ອງຍຶດໄດ້ເບິດ ໃນນຳໃຊ້ປຸ໋ຍເຮົານີ້ ເອົາລະ. ນັ້ນຄືຄວາມຮູ້ສຶກຂອງຄະນະກຳມະການເນາະ ທັງສາມທ່ານເນາະ ທີ່ວ່າເພິ່ນເຂົ້າມາຮ່ວມໃນການຖ່າຍທອດສົດຂອງບໍລິສັດຂອງເຮົາມື້ນີ້ເນາະ. ເຮົາຈະມາຖາມເພິ່ນເມື່ອກີ້ນີ້ ກ່ຽວກັບຄວາມຮູ້ສຶກຂອງເພິ່ນ ແລ້ວກະວິໄສທັດຂອງເພິ່ນໃນຕໍ່ໜ້າທີ່ຈະເຮັດຮ່ວມກັບບໍລິສັດພາສໂກລາວເຮົາວ່າເປັນແນວໃດເນາະ. ກະຄືທີ່ທຸກທ່ານຮູ້ກັນນະເນາະ ວ່າບໍລິສັດພາສໂກເຮົາມັນມີຄວາມໝັ້ນຄົງສ່ຳໃດເນາະ ມີຄວາມຈະເລີນເຕີບໂຕແນວໃດ ພາຍໃນໄລຍະເວລາທີ່ວ່າບໍ່ທັນເຖິງ 3 ປີ ທີ່ວ່າເຮົາເປີດມາໃນນາມຊື່ວ່າບໍລິສັດພາສໂກເນາະ ແຕ່ວ່າມັນກະມີຄວາມໝັ້ນຄົງ ແລ້ວກະການບໍລິຫານຂອງທ່ານປະທານເພິ່ນ ແລ້ວກະຄະນະບໍລິຫານອາຈານຕ່າງໆ ຖືວ່າເກັ່ງເນາະ ແລ້ວກະພ້ອມທີ່ຈະສົ່ງຕໍ່ໃຫ້ຄະນະກຳມະການບໍລິຫານຄືພວກເຮົານີ້ເນາະ ເພື່ອໃຫ້ມີຄວາມພັດທະນາຕົວເອງໃຫ້ເພີ່ມຂຶ້ນເນາະ. ວັນນີ້ກະທາງຂ້າພະເຈົ້າເອງເນາະ ທອງໄມ ນຸດສະໄຊ ກະຊິຂໍລາທຸກທ່ານແຕ່ເທົ່ານີ້ເນາະ ແລ້ວພົບກັນໃໝ່ໂອກາດໜ້າ. ສະບາຍດີ.